ສະບາຍດີທຸກຄົນ, ມື້ນີ້ກໍຊິພາທຸກຄົນມາກິນຕົ້ມໄກ່ຕົ້ມເປັດເນາະ. ເພິ່ນຝາກມາແຕ່ລາວເນາະ ແຕ່ບ້ານເມືອງແສນເຮົາເນາະ. ອັນນີ້ກໍເປັນພາບບັນຍາກາດທີ່ວ່າເຮົາມາກິນຕົ້ມເປັດຕົ້ມໄກ່ນຳອ້າຍນຳນ້ອງເນາະ ຢູ່ຊອຍ 26 ເນາະ ຢູ່ກຸງເທບມະຫານະຄອນເນາະ. ໃຜເຫັນຄລິບນີ້ກໍຝາກກົດໄລກົດແຊແດ່ເດີ ຄອມເມັນແດ່ເດີວ່າທຸກຄົນເຮັດງານຢູ່ແຖວໃດເນາະ ຢູ່ແຂວງໃດ ເປັນຄົນບ້ານໃດ ມາເຮັດງານຢູ່ໃສເນາະ. ໃຜເຫັນຄລິບນີ້ກໍຝາກກົດໄລກົດແຊແດ່ນະ. ມື້ນີ້ກໍມາກິນເຂົ້າເນາະ ກິນຕົ້ມໄກ່ຕົ້ມເປັດ. ອັນນີ້ເຮົາກໍຊິປິດສຽງທີ່ວ່າເຮົາເວົ້າກັນ ຫຼືວ່າສຽງ ມັນຊິມີສຽງເພງສຽງຫຍັງຢູ່ໃນຫັ້ນ ມັນຊິມີຜິດລິຂະສິດເນາະ ມັນກະບໍ່ສາມາດຈະເປີດໄດ້ເນາະ. ເຂົາຈະໄປປິດສຽງແລ້ວເອົາມາພາກເນາະ ພາກໃສ່ເນາະ ມັນກະຊິອັນນີ້ ຖ້າມັນມີສຽງເພງ ມັນຊິເປີດສ້າງລາຍໄດ້ບໍ່ໄດ້ເນາະ. ອັນນີ້ກະຂ້ອຍກະຊິຖ່າຍເອົາໜ້າຂ້ອຍນຳເນາະ ເພາະວ່າຄັນບໍ່ຖ່າຍເອົາໜ້າແລ້ວ AI ມັນຊິຈັບວ່າເຮົາບໍ່ແມ່ນໂຕຕົນ ເຮົາບໍ່ແມ່ນເຈົ້າຂອງຄລິບຫັ້ນນະ ແບບວ່າເຮົາຖ່າຍແລ້ວເອົາຄລິບ ດູດຄລິບຄົນອື່ນມາລົງຈັ່ງຊັ້ນຈັ່ງຊີ້ຫັ້ນນະ. ເພາະວ່າຂ້ອຍຊິເຮັດຄລິບຫຼາຍຢ່າງຫັ້ນນະ ຄລິບພວກເລົ່າເລື່ອງເລົ່າຫຍັງແດ່ ແລ້ວກະເອົາຫວຍເອົາຫຍັງລົງແດ່ ແລ້ວກະຊີວິດປະຈຳວັນແດ່ເນາະ ເພາະວ່າຂ້ອຍຊິເຮັດລົງນຳກັນແດ່ຫັ້ນນະ ຢ້ານ AI ມັນຕວດຈັບວ່າບໍ່ແມ່ນເຈົ້າຂອງຊ່ອງ. ຄືຕອນນັ້ນຂ້ອຍເອົາຄລິບລົງແລ້ວບໍ່ເຫັນໜ້າຂ້ອຍ AI ມັນຕວດວ່າບໍ່ແມ່ນເຈົ້າຂອງຄລິບ ມັນກະ ຄລິບບໍ່ສາມາດສ້າງລາຍໄດ້ໄດ້ນະ ເນື້ອຫາໂຕນີ້ບໍ່ໄດ້ເນາະ. ໃຜເບິ່ງຄລິບຈົບແລ້ວກະຂໍໃຫ້ຝາກກົດໄລກົດແຊໃຫ້ແດ່ເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ຝາກກົດໄລກົດແຊ ຄອມເມັນເນາະ ວ່າທຸກຄົນເບິ່ງເຫັນຄລິບນີ້ຕອນໃດ ເວລາໃດເນາະ ຢູ່ບ່ອນໃດກະຝາກຄອມເມັນແດ່ເດີ. ບາຍບາຍ.